ຍເຈົ້າຂອງດຽວກັນກັບຮ້ານຄຳອະນຸສອນ 1 ແລະ 2 ຕັ້ງຢູ່ທີ່ຕະຫຼາດເມືອງປາກລາຍ ແຂວງໄຊຍະບູລີ. ຂໍຂອບໃຈວົງທອງໂອໂຕ້ ຮ້ານຊື້ຂາຍ ແລະ ແລກປ່ຽນລົດມືສອງທຸກປະເພດທີ່ໄດ້ມາດຕະຖານ. ຂໍຂອບໃຈບໍລິສັດແກ້ວພານິດຈະເລີນ ແລະ ໄວຫວານຮາດບິດ ທີ່ສູ້ໄວຫວານ. ຂໍຂອບໃຈອິນຊາຍ ບໍລິການຕົວແທນຈຳໜ່າຍປ້າຍ ແລະ ການພິມ ບໍລິການຂັ້ນເທບ. ຂໍຂອບໃຈບໍລິສັດອີໂວ ຈຳກັດ ຈຳໜ່າຍສົ່ງເສື້ອນັກກິລາ. ຂໍຂອບໃຈກຸ່ມບໍລິສັດເທເຊີ ໂຮງແຮມຫຼວງພະບາງວິວ ໂຮງແຮມສີສົມບັດພລາຊາວັງວຽງ ຮ້ານອາຫານເດໂນນີ. ເອົາແລ້ວ ຕອນນີ້ປ່ອຍອອກມາແລ້ວທ່ານຜູ້ຊົມ ຮອບທີ 1 ຂອງຄູ່ທີ 3 ຢູ່ໃນສາຍ ຂ ເປັນການພົບກັນລະຫວ່າງເຮືອຂອງບ້ານພັນຫຼວງຢູ່ທາງເບື້ອງຂວາ ພົບກັບເຮືອຂອງທາງບ້ານທາດຫຼວງ ກຸ່ມວັດທາດຢູ່ທາງເບື້ອງຊ້າຍ. ສັງເກດກັນໃຫ້ດີວ່າຢູ່ທາງເບື້ອງຂວາໃສ່ເສື້ອສີຂຽວ ແມ່ນທາງບ້ານພັນຫຼວງ ປະຊັນພົບພໍ້ກັບເຮືອຂອງທາງກຸ່ມວັດທາດ ຫຼືວ່າບ້ານທາດຫຼວງ ທີ່ວ່າໃສ່ເສື້ອສີແດງຢູ່ທາງເບື້ອງຊ້າຍ. ຕອນນີ້ເລີ່ມຕີຕົວເຂົ້າສູ່ທາງໂຄ້ງ ໂດຍສະເພາະແມ່ນຕ້ອງສະໄລໂຄ້ງກັນໃຫ້ດີ. ອະນຸກຳມະການຂອງພວກເຮົານີ້ກໍຄືວ່າໃຈດຳແທ້ ເອົາທາງໂຄ້ງໄປປະໄວ້ໃຫ້ຂ້ອຍເນາະ ຂ້ອຍເຂົ້າໄດ້ ຢູ່. ແລ້ວຄູ່ນີ້ດຸເດືອດມາຕັ້ງແຕ່ຕອນປ່ອຍພຸ້ນແລ້ວທ່ານຜູ້ຊົມ. ຕອນນີ້ມາເບິ່ງກັນວ່າພັນຫຼວງໃສ່ເສື້ອສີຂຽວຢູ່ທາງເບື້ອງຂວາ ພົບກັບທາງທາດຫຼວງຢູ່ທາງເບື້ອງຊ້າຍ ເສື້ອສີແດງເນາະ ສີຂຽວຮຸ່ງກະຈາຍມາເລີຍຕອນນີ້ເນາະ. ພັນຫຼວງ ພັນຫຼວງຕອນນີ້ຕີໂຕໄດ້ແລ້ວ ພະຍາຍາມທີ່ຈະຕີໂຕອອກຫ່າງ ຕີແຮງແຊງໜີ ນາຍທ້າຍນາຍຫົວເລີ່ມສັ່ງແລ້ວ ຝີພາຍເລີ່ມຈ້າວ ຈ້າວເຂົ້າໄປຕອນນີ້. ບ້ານພັນຫຼວງພະຍາຍາມຕີແຮງແຊງໜີ ທາງທາດຫຼວງຈະໄດ້ຫຼືບໍ່ໄດ້? ເຈົ້າ ຕອນນີ້ກໍຖືວ່າເປັນຄູ່ສຸດທ້າຍຢູ່ໃນຮອບທີ 1 ກໍຄືມີເຈັດຄູ່ດ້ວຍກັນ. ຄູ່ທີ 7 ນີ້ກໍຄືບ້ານພັນຫຼວງຢູ່ເບື້ອງຂວາ ບ້ານທາດຫຼວງກຸ່ມວັດທາດຢູ່ເບື້ອງຊ້າຍ. ເບື້ອງຊ້າຍຈະນຳທັນຫຼືບໍ່? ເບື້ອງຊ້າຍຈະນຳທັນຫຼືບໍ່? ພັນຫຼວງຢູ່ເບື້ອງຂວາໃສ່ເສື້ອສີແສດເນາະ ຫຼືວ່າສີຂຽວນີ້ ມາໄກໆ ຢູ່ເບື້ອງຂວາຈະໜີຫ່າງອອກມາຫຼືບໍ່? ບ້ານພັນຫຼວງ ຈຳທັນຫຼືບໍ່? ບ້ານທາດຫຼວງກຸ່ມວັດທາດຢູ່ເບື້ອງຊ້າຍ ເສື້ອສີແດງ. ເອົາລະ ຕອນນີ້ມອງໄກໆແສບຕາແບບນີ້ ຢູ່ທາງເບື້ອງຂວາ ບໍ່ແມ່ນຜູ້ໃດດອກ ແມ່ນພີ່ນ້ອງເອີຍ ແມ່ນໄອ້ໜຸ່ມໜ້າມົນຄົນບ້ານພັນຫຼວງຂອງພວກເຮົາ ຕ້ອງມາພົບພໍ້ປະຊັນກັບບ້ານທາດຫຼວງ. ວ່າຈັ່ງໃດກໍວ່າແຫຼະ ຕອນນີ້ຕີຕົວໜີຫ່າງແລ້ວ ພັນຫຼວງຢູ່ທາງເບື້ອງຂວາເລີ່ມຕີຕົວໜີຫ່າງຈາກກຸ່ມວັດທາດ ກ້າວເຂົ້າສູ່ພວງທີ 3 ກັນແລ້ວ. ຍັງອີກຕື່ມປະມານ 100 ແມັດສຸດທ້າຍຈະເຂົ້າເສັ້ນໄຊ. ວ່າຈັ່ງໃດ ຕອນນີ້ພວກເຮົາສັງເກດເຫັນກັນໃຫ້ດີວ່າ ໂອ້ ພັນຫຼວງເລີ່ມຕີຕົວໜີຫ່າງແລ້ວ. ໜີໄດ້ໜີໄປ ໜີໄດ້ໜີໄປ ທາດຫຼວງບອກວ່າໜີໄດ້ໜີໄປ. ຕອນນີ້ຂ້ອຍພະຍາຍາມໄລ່ບຽດໄລ່ຈີ້ ໄລ່ຢູ່ນີ້ແຫຼະ ບໍ່ໄປໃສດອກເນາະ ພະຍາຍາມທີ່ຈະຕີໂຕເຂົ້າໄປໃກ້ໆກັບບ້ານພັນຫຼວງ. ມາເບິ່ງກັນວ່າບ້ານທາດຫຼວງຂອງເຮົາ ພະລະກຳລັງຈະຍັງເຫຼືອພໍຫຼືບໍ່? ອີກຕື່ມ 100 ແມັດສຸດທ້າຍ ບ້ານພັນຫຼວງວ່າຈະໄດ້ ບ້ານພັນຫຼວງຫຼຽວເບິ່ງແລ້ວ ຫຼຽວເບິ່ງຄູ່ຕໍ່ສູ້ແລ້ວ. ຕອນນີ້ດ້ານທາດຫຼວງກໍພະຍາຍາມທີ່ຈະຕີໂຕເຂົ້າໄປໃກ້ໆ ພະຍາຍາມໄລ່ບົດໄລ່ບຽດ ໄລ່ສຽດໄລ່ສີ ພະຍາຍາມຕີແຮງ ຈະໄລ່ທາງບ້ານພັນຫຼວງໄດ້ຫຼືບໍ່ໄດ້. ສຳລັບທາດຫຼວງເສື້ອສີແດງນີ້ ເສື້ອສີແດງຕອນນີ້ເລີ່ມຈ້າວແລ້ວ ຈ້າວແລ້ວ ນາຍຫົວຍົບແລ້ວ ເລີ່ມສັ່ງແລ້ວຕອນນີ້. ເອົາລະ 100 ແມັດສຸດທ້າຍຈະເປັນໃຜລະຫວ່າງພັນຫຼວງ ແລະ ທາດຫຼວງ? ໃນທີ່ສຸດກໍຊ່ວງເຂົ້າເສັ້ນໄຊ. ຖືວ່າຜ່ານໄປຢູ່ໃນເຈັດຄູ່ດ້ວຍກັນ ຢູ່ໃນຮອບທີ 1 ເນາະ ເຊິ່ງຢູ່ໃນນີ້ບ້ານພັນຫຼວງແຂ່ງຂັນກັບທາງບ້ານທາດຫຼວງ ພັນຫຼວງກັບທາດຫຼວງໃດ໋ທ່ານຜູ້ຊົມເນາະ ກໍຄືກຸ່ມວັດທາດ ບ້ານທາດຫຼວງຢູ່ເບື້ອງຊ້າຍ ເຊິ່ງພັນຫຼວງຢູ່ເບື້ອງຂວາ. ເຈົ້າ ພວກເຮົາຂໍສະຫຼຸບຜົນໃຫ້ບັນດາທ່ານຜູ້ຊົມທີ່ຢູ່ທາງບ້ານ ບາງທີອາດຈະບໍ່ໄດ້ຕິດຕາມການຖ່າຍທອດສົດມາຕັ້ງແຕ່ຫົວທີ. ຢູ່ໃນຮອບທີ 1 ນີ້ມີເຮືອເຂົ້າຮ່ວມການແຂ່ງຂັນທັງໝົດເຈັດຄູ່. ຄູ່ທີ 1 ນີ້ບ້ານຊຽງລ້ອມຢູ່ທາງເບື້ອງຊ້າຍ ແຂ່ງກັບຈອມງົວຢູ່ທາງເບື້ອງຂວາ. ຜົນປາກົດວ່າບ້ານຊຽງລ້ອມເປັນຝ່າຍຊະນະ. ຄູ່ທີ 2 ນີ້ພະທາດໝາກໂມກຸ່ມວິຊຸນຢູ່ທາງເບື້ອງຂວາ ແຂ່ງກັບສວນລາດແລງບ້ານປາກຂາມຢູ່ທາງເບື້ອງຊ້າຍ.